ບີ ຈຶ່ງໄດ້ມາຫາເຮົາໄວ ໆ. ໂດຍ ເດ້ ຫົວໜ້າສາຍຟ້າກໍໃຫ້ກຳລັງໃຈບ່າວບີ ພີ່ນ້ອງເອີຍເນາະ ດີໄວຢູ່ດອກເນາະ. ໂດຍ ຫົວໜ້າໃຫ້ກຳລັງໃຈ ບໍ່ທັນໄດ້ມາຫາເຮົາ. ໂອ້ ມາຄືເກົ່າແລ້ວ. ຮະ ເປັນຫຍັງເຈັບນະ? ຫື? ບໍ່ ເຈັບແລ້ວລະ. ເອົາ ໂອ້ ເອົາເລີຍ. ໂດຍ ຂຽວເລີຍ. ເຫັນແຕ່ບ່າວບີສົ່ງຮູບໃຫ້ເບິ່ງ ພໍ່ແມ່ພີ່ນ້ອງ ຕອນເພິ່ນຊິມາຫານີ້. ເມື່ອຄືນນີ້ໄປນອນໂຮງໝໍ ຫາກະມາເຊົ້ານີ້. ໂອ້ ບ່າວບີ ເຈັບແບບມັນທໍລະມານຫັ້ນນະ. ໂດຍ ມັນ ຊິວ່າໄດ້ວ່າ ມັນປວດ ແບບມັນບໍ່ເຄີຍເຈັບອີ່ຫຍັງປານນີ້ເລີຍນະ. ໂອ້ ມາເຈີມື້ນີ້ ແບບມື້ຄືນນີ້ໂຄດທໍລະມານເລີຍ. ໂດຍ ຕອນຖືທຳອິດນີ້ບໍ່ຮູ້ສຶກເລີຍເນາະ. ຕອນແລກກໍກິນຢາແກ້ປວດຫຍັງເຂົ້າໄປ ຄິດວ່າມັນຊິນອນໄດ້. ໂດຍ ນອນບໍ່ໄດ້ ກໍເລີຍໄປໂຮງໝໍກາງຄືນເລີຍ. ໂອ້ ໂອ້ຍ ຄືຟ້າວຍ່າງແທ້ເຮີ້ຍ ເມື່ອຍ. ໂອ້ ບໍ່ແມ່ນຜູ້ໃດມາຫາບໍ່ຈັກນີ້ ຄືຟ້າວຍ່າງແວບໆແທ້ເນາະ. ໂອ້ ເຮັດ ໂອ້ ຍ່າງຈົນໄມ່ຢຸດເລີຍເນາະ ຫັນຕັດລີໂລນີ້. ປາຕິໂທ ພີ່ນ້ອງ ມາຮອດແລ້ວພີ່ນ້ອງເອີຍ. ໄອ້ເບ້ ມານ້ອງເຂົາມາແລ້ວ. ຮະ ໄດ້ມາແລ້ວ ຄົນປ່າ ໄປນອນໂຮງໝໍເລີຍ. ໂອ້ ໃສ່ ເຂົາອາບນ້ຳແລ້ວແລ້ວມື້ນີ້. ຮະ ເປັນຫຍັງເຈັບນະ? ຫື? ບໍ່ ເຈັບແລ້ວລະ. ເອົາ ໂອ້ ເອົາເລີຍ. ໂດຍ ຂຽວເລີຍ. ເຫັນແຕ່ບ່າວບີສົ່ງຮູບໃຫ້ເບິ່ງ ພໍ່ແມ່ພີ່ນ້ອງ ຕອນເພິ່ນຊິມາຫານີ້. ເມື່ອຄືນນີ້ໄປນອນໂຮງໝໍ ຫາກະມາເຊົ້ານີ້. ໂອ້ ບ່າວບີ ເຈັບແບບມັນທໍລະມານຫັ້ນນະ. ໂດຍ ມັນ ຊິວ່າໄດ້ວ່າ ມັນປວດ ແບບມັນບໍ່ເຄີຍເຈັບອີ່ຫຍັງປານນີ້ເລີຍນະ. ໂອ້ ມາເຈີມື້ນີ້ ແບບມື້ຄືນນີ້ໂຄດທໍລະມານເລີຍ. ໂດຍ ຕອນຖືທຳອິດນີ້ບໍ່ຮູ້ສຶກເລີຍເນາະ. ຕອນແລກກໍກິນຢາແກ້ປວດຫຍັງເຂົ້າໄປ ຄິດວ່າມັນຊິນອນໄດ້. ໂດຍ ນອນບໍ່ໄດ້ ກໍເລີຍໄປໂຮງໝໍກາງຄືນເລີຍ. ໂດຍ ພີ່ນ້ອງ ເຊົ້າມາກໍຈຶ່ງໄດ້ມາ. ຕອນແລກວ່າຊິບໍ່ໄດ້ຂຶ້ນມາແລ້ວມື້ນີ້ ແຕ່ເຫັນອ້າຍຂຶ້ນມາ ກໍເລີຍວ່າຂຶ້ນມາວ່າຊັ້ນ. ໂອ້ ມາຫວ່າງຄິດວ່າບ່າວບີບໍ່ໄດ້ເຈັບໜັກປານໃດ. ໂອ້ ໂດຍ ເພາະເຫັນສົ່ງມາ ເອົ້າ ມື້ກ່ອນ ມື້ວານນີ້ນະ ເຫັນບ່າວບີຕອກແຫຼະ ຕະປູຖືກມື ຄ້ອນຕີຖືກມື. ແຕ່ເຊົ້ານີ້ໃຫ້ເພິ່ນສົ່ງມາ ເພາະວ່າໃສ່ສະໂຫຼມ. ເອົ້າ ບ່າວບີຊິມາໄດ້ຢູ່ບໍ່? ໄປກໍໃສ່ສະໂຫຼມ ແລ້ວກໍເພິ່ນກໍສັກຢາໃຫ້. ໂອ້ ເພິ່ນສົ່ງນ້ຳເກືອ ເອັກຊະເລຫຍັງຫັ້ນແຫຼະ ມັນ ໂດຍ ກະດູກລ້າວໜ້ອຍໜຶ່ງ. ໂອ້ ກະດູກລ້າວ ພີ່ນ້ອງ. ແຕ່ວ່າເລັບນີ້ຕາຍເລີຍ. ໂດຍ ຂຽວເລີຍເດ້. ຂຽວເລີຍເດ້ ພໍ່ແມ່ພີ່ນ້ອງເອີຍ ເງົາເລັບເລີຍນະ ວ່າແລ້ວກໍ ແມ່ນ ກົກເລັບເລີຍ. ໂຄດເຈັບເລີຍ. ໂອ້ ສາຍຟ້າ ໃຫ້ກຳລັງໃຈອ້າຍບີແດ່ນີ້. ມັນ ປະຕູມັນຢາກໂຍກຫັ້ນນະ. ໂອ້ ກໍເລີຍວ່າຊິຕອກໃຫ້ມັນແໜ້ນ. ໂດຍ ໂດຍ ໂດຍ. ມັນໄປຕະເລີນຖືກມືໂຕເອງເລີຍ. ແຕ່ວ່າຕອກບໍ່ທັນແລ້ວຊ້ຳແມ່ນບໍ່? ແມ່ນ ຕອກບໍ່ທັນແລ້ວຊ້ຳ. ໂອ້ ດຽວຊິໄປສານຕໍ່ໃຫ້ພໍ່ແມ່ພີ່ນ້ອງ ຄັນວ່າແນວນັ້ນກໍໄດ້. ໂດຍ. ດຽວໄປຊ້ຳໃຫ້ເນາະ. ໂດຍ ໂດຍ ດຽວຊິເອົາໄປຊ້ຳໃຫ້ເດີ. ເຈັບເບີດ ຈັດການ. ເອົາ ກັບບ່າວນົງຊິເປັນຄົນອາສາຊ່ອຍ. ໂດຍ ດຽວຊິໄປຈັດການປະຕູໃຫ້ແມ່ພີ່ນ້ອງ. ເອົາແບບພັງເລີຍບໍ່? ບໍ່ ໂອ້ຍ ດີກວ່າເກົ່າ. ໂອ້ ວ່າຢູ່ອັນສາມຫຼ່ຽມຫັ້ນ ຄືປົງຫັ້ນເລີຍ. ສະແດງວ່າບໍ່ຮູ້ວ່າເພິ່ນເຈັບແຮງໄປ. ດຽວໄປ ຊ້ຳໃຫ້ເນາະ. ຊ້ຳໃຫ້ເພິ່ນ. ໂດຍ ໂດຍ ໂດຍ. ເອົ້າ ເປັນຈັ່ງໃດກໍຂໍໃຫ້ດີໄວເດີ ບ່າວບີເດີ. ໂດຍ ໂດຍ ໃຫ້ກຳລັງໃຈ. ໂດຍ ຂອບໃຈຫຼາຍໆເດີ. ໂດຍ ຄລິບກ່ອນນະ ເຮົາກໍໄດ້ໄປເບິ່ງນ້ອງ ແລ້ວກໍໄປກັບລູກພີ່ເພິ່ນນີ້ແຫຼະ ເພິ່ນພາຍ່າງລົງໄປ. ໄດ້ຢູ່ບໍ່ນີ້? ເບິ່ງດູ. ເອົາມາເບິ່ງດູ ໃສ່ຜ້າ. ໄດ້ແຕ່ຜັກຕິວ. ໂອ້ຍ ໄດ້ແຕ່ຜັກຕິວ. ຜັກຕິວເອົາມາກິນກັບຫຍັງແລ້ວນີ້? ໃສ່ນີ້ ກະປູຕົວດຽວ. ໂອ້ ຄືວ່າຄວາຍຈິຫຼໍ່ບໍ່ໄດ້ອຶດ. ຍັງບໍ່ໃຫຍ່ຫວາ? ຍັງບໍ່ໃຫຍ່ຫວາ? ແມ່ນ ນ້ອຍໆໜຶ່ງ ກໍເລີຍວ່າ ເອົ້າ ບໍ່ເອົາກໍຢ່າ. ມັນໄຫ້ໜ້ອຍເນາະ. ແມ່ນ ກິນໄດ້ບໍ່ແຫຼະ? ບໍ່ຮູ້ແຫຼະ. ເຫັນຫົວໜ້າເພິ່ນວ່າກິນໄດ້ ກິນໄດ້ ວ່າຊັ້ນ ປິດເລີຍແຫຼະ. ເຈົ້າມີບໍ່ເກືອ? ເອົາ ເປັນຫຍັງຄືວ່າກິນບໍ່ໄດ້? ມັນຈະເປັນໝາກໄຮແລ້ວຫວາ? ກິນໄດ້ ກິນໄດ້ບໍ່? ຄັນເຈົ້າມີຂະໜໍ່ກໍກິນໄດ້. ອໍ ກິນຊື່ໆກິນໄດ້. ບໍ່ແມ່ນ ດຽວຊິຕຳແຈ່ວດອກ ສາບໍ່ຍາກດອກ ເກັບມາແລ້ວ. ໄປທຸກຄົນຊັ້ນນະ ໂດຍ ດຽວໄປລໍຕິດຕາມເບິ່ງຕອນທີ່ເຮົາຈະໄປແປງໄປສ້ອມບ່ອນບ່າວບີຖືກຄົນຕີຫັ້ນນະ ພໍ່ແມ່ພີ່ນ້ອງເອີຍ. ໂດຍ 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 ດີໄວເດີບ່າວບີເດີ. ໂດຍ. ໂດຍ ໃຫ້ກຳລັງໃຈ ຈຶ່ງໄດ້ມາຫາເຮົາໄວ ໂດຍ ເດ້ ຫົວໜ້າສາຍຟ້າກໍໃຫ້ກຳລັງໃຈບ່າວບີ ພີ່ນ້ອງເອີຍເນາະ ດີໄວຢູ່ດອກເນາະ. ໂດຍ ຫົວໜ້າໃຫ້ກຳລັງໃຈ ບໍ່ທັນໄດ້ມາຫາເຮົາ. ໂອ້ຍ ມາຄືເກົ່າແລ້ວ ແຕ່ຊ່ອງຕິດແດງບ່າວບີຍັງຄິດຮອດເນາະ. ຢາກມາຫາສາຍຟ້າເດ້ຢູ່. ມາໄດ້ຢູ່ນີ້. ໂດຍ ແຕ່ມັນກໍຊິເຈັບຫັ້ນແຫຼະ. ໂດຍ ກໍຊິປວດນັ້ນແຫຼະ. ຂຽວເລີຍເດ້. ຂຽວເລີຍແຫຼະ ແຕ່ວ່າບ່ອນທີ່ຂໍ້ຕໍ່ອັນນີ້ກໍແດງໆເນາະ. ມັນອັກເສບໄປ. ມັນໄຂ້ເດ້. ມັນກໍເປັນເສັ້ນເອັນ ມັນກໍຂຶ້ນມາເບິດ. ມັນທຶບ. ໂອ້ຍ ຕອນນັ້ນມັນເຈັບຂຶ້ນມາຮອດພີ້ເລີຍເດ້ ກາງຄືນນະ. ໂອ້ ຕອນເຮົາຍັງບໍ່ໄດ້ໄປໂຮງໝໍນະພີ້ນະ. ແລ້ວມັນເປັນເສັ້ນເດ້ ພູເບິດອັນແຖວນີ້ນະ. ໂດຍ ນີ້ນະ ມັນເປັນເສັ້ນແບບພູຂຶ້ນມາເລີຍນະ. ໂອ້ ແບບມັນຈັກຊິວ່າແນວໃດ ຕ້ອງເຈີກັບຕົວເອງຈຶ່ງເຂົ້າໃຈ. ແມ່ນ. ກໍຍັງຄິດເຫັນສະພາບເດ້. ແຕ່ ໂອ້ ເຮົາເຈັບນະ ແຮງເຕັກຢູ່ປ່ານັ້ນນະ ໄປຂຶ້ນກົມໝໍຄໍນີ້ແຫຼະ ໄມ້ເຂົາທັ່ງລົງມາໃສ່ ໝຸ່ນມາເລີຍ ຫົວບໍ່ຕີນນະ ເລືອດນີ້ ໂອ້ ມັນຢາກໃຫ້ເວົ້າ ຍ່າງອອກມາຮອດເຮືອນເຂົາພີ້ແຫຼະ ເຂົາກໍຫາອັນນັ້ນໃສ່ ຢາໃສ່ ແລ້ວກໍເລືອດຕຸດ ໂອ້ ທໍລະມານເວີຍພີ່ນ້ອງເອີຍ ເຈັບຢູ່ເລັບມາ. ມັນເປັນເສັ້ນປະສາດເນາະ. ໂດຍ ແມ່ນແລ້ວ. ມັນຊິວ່າແນວໃດວະ. ມັນເຈັບສຸດໆເລີຍເດ້ ບ່ອນອັນເລັບນີ້ນະ ພໍ່ແມ່ພີ່ນ້ອງເນາະ. ກິນຢາແກ້ປວດໃສ່ສາມສີ່ເມັດ ບໍ່ຮູ້ສຶກຫຍັງ ຄິດເອົາຫັ້ນແຫຼະ. ອໍ ບໍ່ຮູ້ສຶກຫຍັງເລີຍ. ໂດຍ ໂດຍ. ສ່ຳບໍ່ໄດ້ກິນແລ້ວລະ. ກິນໄປພຸ້ນແຫຼະ ໃສ່ສະໂລມ ຫຼື ສັກຢາສອງເຂັມ. ໂອ້ ໄຂ້ນີ້ ຈຶ່ງນອນໄດ້ເນາະ ຈັ່ງພັກຜ່ອນໄດ້. ໂດຍ ເປັນຈັ່ງໃດກະດຽວໄປຕິດຕາມເບິ່ງຢູ່ພຸ້ນເດີ ພໍ່ແມ່ພີ່ນ້ອງ. ໂດຍ. ອ້າຍບີບໍ່ໄດ້ໃສ່ແບບນີ້ບໍ່? ໂອ້ຍ ໂອ້ ແບບນັ້ນນະ. ເອົ້າ ອ້າຍບີກັນ ໂຕບີມັນເນາະ ທຳໄມຊິໃຫ້ເຮົາເບິ່ງນຳເສີຍ. ເອົາ ອັນຈະບີບແລ້ວເຮົາຄາຈັບຂະໜົມ. ເຮົາກິນຂະໜົມນະ ແຖວຕີນເຈົ້ານະແຮງໝົດເລີຍ. ຈັ່ງໃດມັນຂຶ້ນໃນຂະໜົມນະ ມັນຊິ ໂອ້ຍ ຫຼາຍ. ເຮີ້ຍ ໄປບໍ່ໄດ້ ຢ້ານຫຍັງດອກ ຢ້ານຈະເຈັບໄຂ້ໄດ້ປ່ວຍຂຶ້ນມາ ມັນຍາກ. ເຮົາຕອກເຂົ້າປົບເຮົາກໍໄດ້. ໄປໆໆ ບໍ່ໄຫວ ບໍ່ໄຫວ. ໂອ້ຍ ຄືບໍ່ໄດ້ນອນນຳແລ້ວບັດນີ້ເນາະ. ໂອ້ຍ ຢ້ານເດີ. ບໍ່ແມ່ນຢ້ານແນວອື່ນດອກພີ່ນ້ອງ ຢ້ານມັນເຫົ່າຫູ. ຢ້ານເຂົ້າຫູ ຕົວເຮົາແນມບໍ່ເຫັນຫັ້ນນະລະ. ເຂົ້າໃຈບໍ່? ເຂົ້າໃຈທີ່ອ້າຍບອກບໍ່? ເຂົ້າໃຈຈຸດປະສົງບໍ່? ຕິລະ ເຮົາລືມເວົ້າ ເຮົາເອົາແຕ່ບ່ອນໂຕວັນ ໂຕວ່າລ້າງຂະໜົມຫັ້ນເດ້. ນັ້ນແຫຼະ ມີໄຫ້ນະ. ແລ້ວຂະໜົມຢູ່ໃນຫ້ອງເຈົ້າພຸ້ນ? ບໍ່ເດ້ ບ່ອນລ້າງຂະໜົມນີ້ເນາະເດ້. ໂອ້ ຕະປູຍາວໂພດ. ໜຶ່ງ ສອງ ສາມ ສີ່ ຫ້າ ຫົກ. ຕ້ອງມານອນນະ. ໜຶ່ງ ສອງ ສາມ ເອີຍ. ຂໍຢ່າງດຽວ ຢ່າຕອກ. ແກ້ມືແລ້ວ. ກໍຄືຕອກນີ້ກໍແລ້ວເດ້ ພໍ່ແມ່ພີ່ນ້ອງເອີຍເນາະ. ນີ້ໆໆ ເຫັນບໍ່? ເປັນຕອກສຳເລັດແລ້ວເດ້ ພໍ່ແມ່ພີ່ນ້ອງເນາະ. ບ່າວວີກໍ ໂອ້ ເຈັບໜັກເດ້ ພໍ່ແມ່ພີ່ນ້ອງເອີຍເນາະ. ເຮັດຈັ່ງໃດແຫຼະ ຄອນຕີຖືກເນາະ. ເນາະ ແລ້ວກະບ່າວບ້າງກະຂອບບຸນຂອບຄຸນພໍ່ແມ່ພີ່ນ້ອງເອີຍເນາະ ທີ່ມາໃຫ້ກຳລັງໃຈເນາະ ໃຫ້ກຳລັງໃຈບ່າວບ້າງ ບ່າວບີ ບ່າວນົງ ທີ່ໄດ້ເຂົ້າມາໃນມື້ນີ້ເນາະ. ກໍຄືບ່າວບ້າງຂອບພະຄຸນເບິດທຸກຄົນ ພໍ່ແມ່ພີ່ນ້ອງ ທີ່ບໍ່ຂ້າມໂຄສະນາມາຫານ້ອງສາຍຟ້າ ຖືວ່າບໍ່ຜິດຫວັງເນາະ. FC ໜຽວແໜ້ນ FC ຮັກແພງເໝິດທຸກຄົນ ພໍ່ແມ່ພີ່ນ້ອງເອີຍເນາະ. ຂອບພະຄຸນເດີພີ່ນ້ອງ. ກະຂໍໃຫ້ນ້ອງສາຍຟ້າຢູ່ດີມີແຮງ FC ກະຂໍໃຫ້ຢູ່ດີມີແຮງເດີພໍ່ແມ່ພີ່ນ້ອງ. ແລ້ວກະບ່າວບ້າງເຫັນມືບ່າວບີກະ ໂອ້ ດີຕົນເພິ່ນເນາະ. ກໍເລີຍບ່າວນົງເພິ່ນກໍມາຕອກອັນນີ້ໃຫ້ແລ້ວເດ້ພໍ່ແມ່ພີ່ນ້ອງ. ກະລໍຕິດຕາມເບິ່ງນັ້ນແຫຼະພໍ່ແມ່ພີ່ນ້ອງ ເປັນກຳລັງໃຈໃຫ້ແຕ່ເຮົາເນາະ ທີ່ໄດ້ມາຖ່າຍຄລິບໃນທຸກໆວັນພໍ່ແມ່ພີ່ນ້ອງເນາະ. ກະຊຸມເຮົາກະຄັນບໍ່ມີກຳລັງໃຈຈາກພໍ່ແມ່ພີ່ນ້ອງ FC ນີ້ກະຊຸມເຮົາກະບໍ່ສາມາດເດີນທາງມາໄດ້ຄືກັນພໍ່ແມ່ພີ່ນ້ອງ. ກະເປັນຈັ່ງໃດກະລໍຕິດຕາມ ແລ້ວກະໃຫ້ກຳລັງໃຈກັນໄປນີ້ແຫຼະພໍ່ແມ່ພີ່ນ້ອງເອີຍເນາະ. ອຸ້ມຊູຍູ້ສົ່ງກັນໄປ ໄມ້ຄ້ຳກ້ວຍ ກ້ວຍຄ້ຳໄມ້ ບໍ່ເພິ່ນວ່າເນາະ. ກະຮັກແພງເບິ່ງແຍງກັນໄປ ຜູ້ລະເລັກຜູ້ລະນ້ອຍເນາະ ເບິ່ງໂຄສະນາໃຫ້ພໍ່ແມ່ພີ່ນ້ອງເອີຍເນາະ. ກະຖືວ່າໄປຂຸດໄປອັນນີ້ກະໄດ້ຢູ່ພໍ່ແມ່ພີ່ນ້ອງ. ຄັນຕ້ອງວ່າຕັ້ງຂຸດອີ່ຫຼີ ຕັ້ງຫາຢູ່ຫາກິນອີ່ຫຼີ ກະພໍໄດ້ກິນທາງບ້ານເພິ່ນນະ ກວ່າບ້ານບ່າວບ້າງ. ບ້ານບ່າວບ້າງຍັງແຫ້ງແລ້ງກວ່າບ້ານເພິ່ນເດ້. ເພາະວ່າທາງບ້ານບ່າວຫວ່າງເຂົາຈະຫາຂາຍເນາະ ບໍ່ວ່າຈະເປັນກະເປາະກະປູນີ້ ຊິໄປຫາຂຸດແບບບ້ານເພິ່ນນີ້ບໍ່ມີເນາະ ກະປູຈິຫຼໍ້ນີ້ ຄືບ້ານຊາຍຟ້ານີ້ ພວກກະປູຍັງພໍໄດ້ ຍັງພໍໄດ້ ແລ້ວກະພວກແມງຂະນູນ ແມງຈີນູນນະກະພໍໄດ້ ຖ້າເຮົາໄປຫາກາງຄ່ຳກາງຄືນເນາະ ກະແບບນັ້ນແຫຼະທຸກຄົນເນາະ ເພາະວ່າບ້ານເພິ່ນຍັງອຸດົມສົມບູນຢູ່ເນາະ ການຫາຢູ່ຫາກິນກະຊິສະດວກສະບາຍອີກຫັ້ນແຫຼະ ປະມານນີ້. ອັນນີ້ບ່າວຫວ່າງມາເວົ້າສູ່ຟັງ ພໍ່ແມ່ພີ່ນ້ອງເອີຍ ບາງທີ FC ວ່າ ຫາຢູ່ຫາກິນຍາກບໍ່ ລຳບາກບໍ່ ຊີ້ນະ ຫຼືວ່າເຮົາໄປຫາກະຄືວ່າຫັ້ນແຫຼະເນາະ ພໍດີວ່າບ່າວບີເພິ່ນມາ ແລ້ວກະຊຸມເຮົາກະເລີຍອອກມາຫາເພິ່ນ ກະເລີຍວ່າເຫັນແຕ່ເພິ່ນສົ່ງຮູບໃຫ້ເບິ່ງຫັ້ນແຫຼະວ່າ ເອົ້າ ຄິດວ່າບ່າວບີບໍ່ສະບາຍບໍ່ ເຫັນໃສ່ນ້ຳເກືອເນາະ ບ່າວຫວ່າງກະຖາມເພິ່ນວ່າ ບ່າວບີຊິມາໄດ້ບໍ່ ປະມານນີ້ເນາະ ແຊັດຖາມເພິ່ນຢູ່ ເປັນຫ່ວງກັນນັ້ນແຫຼະທຸກຄົນເອີຍ ເພາະວ່າເຄີຍແບບກິນເຂົ້າຮ່ວມປາກັນ ກິນປາຮ່ວມຖ້ວຍກັນເນາະ. ເປັນຈັ່ງໃດກໍລໍຕິດຕາມ ແລະ ໃຫ້ກຳລັງໃຈຕອນຕໍ່ໄປ ພໍ່ແມ່ພີ່ນ້ອງ. ນີ້ເນາະ ປະຕູເພິ່ນນີ້ອັດເຮົາປົກກະຕິແລ້ວເດີ ບັດນີ້ເດີ ກະບ່າວບີມາຈັດສັນໃຫ້ຮຽບຮ້ອຍ ພໍ່ແມ່ພີ່ນ້ອງເນາະ. ນີ້ເຫັນບໍ່ ອັດເຂົ້າສະດວກສະບາຍແລ້ວເດີ ບັດນີ້ເນາະ. ອຳລາພາຈາກເລີຍ ພໍ່ແມ່ພີ່ນ້ອງເອີຍ ດຽວວິດີໂອໜ້າພໍ້ກັນໃໝ່ທຸກຄົນ.